ນີ້ແຫຼະວິຖີຊີວິດທຸກຄົນເອີຍ ຍາມແລ້ງໆມັນຕ້ອງໄດ້ເຮັດ ຂະໝຸກຂະໝຸ່ນຢູ່ກັບໜ້າເວະ ຍັງເອົາໝາກກະຫີນຮຸກແຂນ ຮຸກແຂນນີ້ນະ ເຮັດລຸ້ນເກົ່າເດ້ ສະໄໝແຕ່ກ່ອນ. ໂປຫຍັງອັນນີ້? ເພື່ອເປັນຫວັດ ເປັນຫວັດເປັນແຜຄັນ. ໂປຄົນເຮົານີ້ບໍ່? ເອີ ໂອ້. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີຍາມແລງໆນະ ຍິນດີຕ້ອນຮັບທຸກຄົນເຂົ້າສູ່ທີມງານຊົນນະບົດນະ ກະພົບກັນມື້ນີ້ກະຢູ່ໃນທີ່ບ້ານໂລະ ເມືອງນອງ ແຂວງສະຫວັນນະເຂດຄືເກົ່າທຸກຄົນນະ ເປັນບັນຍາກາດຍາມເຢັນໆ ຕາເວັນຕົກດິນແລ້ວລະນະ ເກັບພາບບັນຍາກາດຍາມມືດໆ ມາໃຫ້ພໍ່ແມ່ພີ່ນ້ອງເຮົາໄດ້ຮັບເບິ່ງຢູ່ທາງບ້ານນະ ຜູ້ໃດບໍ່ໄດ້ມີໂອກາດມາທ່ຽວຊົນນະບົດກະສາມາດເຂົ້າມາຕິດຕາມຮັບຊົມໄດ້ ອັນນີ້ເຂົາເອີ້ນວ່າບ້ານໂລະນະ ກໍເປັນພີ່ນ້ອງເຜົ່າມັງກອງ ເຂດແດນເມືອງນອງ ກິດຈະກຳຍາມແລງ ຕຳເຂົ້າ ໂຕນັ້ນໜ້າຈະຂຸດຂຸມຍະວິດຖ່າຍ. ນີ້ແຫຼະວິຖີຊີວິດທຸກຄົນເອີຍ ຍາມແລ້ງໆມັນຕ້ອງໄດ້ເຮັດ ຂະໝຸກຂະໝຸ່ນຢູ່ກັບໜ້າເວະ. ຄ້າຍໆຄືກັນ ຮັບຈ້າງຖາກຢາກໂບກເອົາຟືນ ຜູ້ເຈ້ລຸເຈ້ເຕົ້າກະທຶກນຶກນອງຍາມແລງ ບວກກັບສຽງເປັດສຽງໄກ່ຮ້ອງແຊວໆ ກະມູນນ້ອຍນີ້ ໜາວເດ້. ກະມູນບໍ່ນີ້? ເອີ ຈັກຄົນ? ສອງຄົນນີ້? ເອີ ກະມູນແຍກເນາະ. ເອີ ຕອກນີ້ຢູ່ ເພິ່ນເປີຍ ອາບໂລດຜູ້ບ່າວ ໂຕເປັນຜູ້ບ່າວແລ້ວຫວາ? ຜູ້ບ່າວເອີຍ ເອົາ ຍົກນ້ຳໄປ ເຮີ້ຍ ຜູ້ສາວນອນນຳກັນປັດຈຸບັນບໍ່? ຜູ້ສາວນີ້ນອນນຳກັນບໍ່? ນອນເຮືອນໃຜເຮືອນມັນເນາະ. ຜູ້ບ່າວມາຍົກນ້ຳໃຫ້ອາບ ຄັກບໍ່? ຄັກເນາະ. ຂາວແລ້ວ ກອກໜຶ່ງ ຮະ? ໂອ້ ໃສ່ຂີ້ຫີນເລີຍເນາະ ເອົາຂີ້ຫີນຖູເລີຍ. ຍັງເອົາໝາກກະຫີນຮຸກແຂນ ຮຸກແຂນນີ້ນະ. ເຮັດລຸ້ນເກົ່າເດ້ ສະໄໝແຕ່ກ່ອນ. ມາແຕ່ລົກມັນຕົ້ນບໍ່ນີ້? ຫື? ມາແຕ່ລົກມັນຕົ້ນບໍ່? ຈູດຕະລຸຍປ້ອງບໍ່? ຕະລຸຍປ້ອງ. ເອີ ພໍຄັກແລ້ວເຂົາເຈົ້າຕອບເອີນີ້ນະ. ຄືເຈັບເນາະ. ເອີ ຈັກຄົນໝູ່ເຈົ້າ ສອງຄົນນີ້ບໍ່? ບາຣານເດີ ປະແລະແຍະເຍົາ ເຄິ່ງ ເຄິ່ງເນາະ ເຄິ່ງຄືຫຼາຍເນາະ ເຄິ່ງຫຼາຍ. ຜູ້ມາອີກແລ້ວພຸ້ນນະ ຜົມແດງຜົມດອນມາແລ້ວພຸ້ນ. ໂອ້ ຜູ້ສາວບ້ານໂລະຫຼາຍເນາະ. ກະມູນເພິ່ນພຸ້ນ ຊື້ແນວໃດພຸ້ນ? ເສືອເອິກ ຮະ? ອາອຶ້ງ ອໍ ສາວອາອຶ້ງ ສາວ ເບິ່ງ ເບິ່ງ ຊິສູບໃຫ້ອາບເດີ ຊິສູບໃຫ້ອາບເດີ. ມື້ນີ້ມາສູບນ້ຳໃຫ້ຜູ້ສາວບ້ານໂລະອາບກ່ອນ ສາມຄົນນະ ຜູ້ສາວມີຫຼາຍ. ຜູ້ເສື້ອເຫຼືອງຊື້ແນວໃດ ຜູ້ເສື້ອເຫຼືອງ? ຫື? ຜູ້ສາວບ້ານໂລະນີ້ ປົກກະຕິຈະມາຫຼາຍຄົນ ມື້ນີ້ເຂົາເຈົ້າຫາກະມາສາມຄົນ. ນີ້ຄືຜູ້ສາວບ້ານປ່າທຸກຄົນ ຫາເບິ່ງໄດ້ຍາກ ບັນຍາກາດຍາມແລງໆ ຍ້ອນຍຸກໄປປະມານ 50 60 70 ປີ ຢູ່ພາກອີສານ ຫຼື ບ້ານເຮົາຄືກັນ. ສະແງດບໍ່? ຮະ? ສະແງດບໍ່? ແລ້ງງົວ ແລ້ງຄວາຍເຂົາເຈົ້ານະ ເຂົາເຈົ້າຈັ່ງເອົາໄມ້ແກ່ນ ເອົາໄມ້ທີ່ແໜ້ນ ໄມ້ທີ່ແກ່ນທີ່ສຸດເອົາມາເຮັດ ກຸ້ມຫຼາຍຟ້າຫຼາຍປີ. ຄິດເຫັນຕອນພໍ່ຂ້ອຍເຮັດນີ້ແຫຼະ ຕອນຂ້ອຍຍັງນ້ອຍນະ ລາວກໍເອົາມາລັກໂຫໄມ້ແກ່ນໃຫຍ່ໆມາເຮັດໂຫ. ໂອ້ ງົວກໍຫ້າຫົກໂຕ. ໂອ້ ນິຍົມປູກເບກາເບມາຂີດເບພີ້ເລີຍ ເບຜັກຢູ່ແຕ່ຊານເລີຍ. ນີ້ ເກີເປັດ ລະງານບໍ່? ລະງານບໍ່ ອາເຕ້ຍ? ລະງານ ລະງານເນາະ ລະງານນີ້ແມ່ນເປັດ ເປັດສາມໂຕ ພາສາບຣູເອີ້ນລະງານ. ຈັ່ງຊີ້ແຫຼະທຸກຄົນ ຢູ່ນຳເປັດນຳໄກ່ ຢູ່ນຳສັດລ້ຽງຈັ່ງຊີ້ແຫຼະ. ໜາວແດ່ເນາະມື້ນີ້ເນາະ ໜາວເດືອນ 5 ສົງການປີໃໝ່ປີນີ້ ໜ້າຈະເຈີກັບຄວາມໜາວນະ. ປີນີ້ໂລກປ່ຽນແປງທຸກຄົນເອີຍ ຫຼືຊິສົມຕາມເຂົາເວົ້າກໍບໍ່ຈັກ. ປີ 2025 ໂລກາຊິໄວວັນ. ບາງຢູ່ມຽນມາກັບຢູ່ປະເທດໄທກໍເກີດແຜ່ນດິນໄຫວນະ ແຕ່ວ່າຢູ່ລາວຍັງປອດໄພຢູ່ທຸກຄົນ. ທາງຕົວນັ້ນມີຮົ້ວໄປບ້ານເລີຍ ຍັງໄປອີກໝູ່ບ້ານໜຶ່ງນະ. ງົວຄວາຍ ຄວາຍເຂົາເຈົ້າກຳລັງນອນ ນອນຢູ່ເຄາະຢູ່ແລງແລ້ວ. ເປັນໝູ່ບ້ານທີ່ງຽບສະຫງົບ ໄມ່ໄດ້ຍິນສຽງຕູ້ສຽງເພງ ເພິ່ນຂັບມາແລ້ວກໍຢູ່ກັນແບບສະຫງົບເລີຍ. ສຽບດີທຸກຄົນ ດັງໄຟຟິງ ເພາະວ່າໜ້າໜາວມັນໄລຍະຍາວປີນີ້ ຮອດເດືອນເມສາແລ້ວຍັງໜາວຢູ່. ຟິງໄຟເນາະ ໜາວເນາະ. ນີ້ຄືວ່າໜາວເດືອນ 5 ອະນາໄມເຮືອນຊານບ້ານຊ່ອງໄປ. ຜູ້ເຮືອນຫຼັງນັ້ນຍັງເປັນເອກະລັກທີ່ວ່າເປັນບູຮານ ມຸງຫຍ້າ ແອ້ມດ້ວຍຝາໄມ້ເຕາະຂອງໄມ້ລືມ. ບ້ານໂລະ ເປັນໝູ່ບ້ານທີ່ໃຫຍ່. ນັ້ນກໍເຮືອນບໍ່? ເຮືອນແບ້ບໍ່? ອໍ ເຮືອນແບ້ເນາະ. ເງິນມີບໍ່ ຢາບໍ່ ເຈັບນີ້ບໍ່? ເຮົາບໍ່ໄດ້ຖືຢາມານຳຊ້ຳ. ເປັນເຈັບປາກ ເຈັບວ່າມັນເປັນອັນໃດ ຊັດ ຜາຖືກ ຟັນຟືນໂງບ ສັນມັນຖືກປາກ. ໂອ້ ປາກເກຍ ຕະເກຍ ປັບເລີຍ. ອໍ ໄມ້ບໍ່ຖືກ ຫຼືປະເຣຍ? ໄມ້ ໄມ້ຖືກ ໄມ້ດີດ. ໂອ້ ເຮົາບໍ່ໄດ້ຖືຢາມາຊ້ຳແມ່ເອີຍ. ໂອ້ຍ ບໍ່ມີຢາ. ໂດຍ ໂດຍ ໂດຍ. ແກງໝາກມີ້. ອໍ ຊ້ຳອາຫານທຸລຽນ ມີອາຫານ. ອໍ ແກງກັບເຜືອໂອ່ງອັນກີຕັບ ບໍ່ມີ ເຮົາກິນແກງໝາກມີ້. ອໍ ບໍ່ມີອາຫານ ຫາກິນບໍ່ໄດ້ເນາະ. ແກງໝາກມີ້ໃສ່ເກືອແປ້ງນົວ ແລ້ວກໍໃສ່ປາແດກ ແບບດຽວກັບບ້ານເຮົາແກງໜໍ່ໄມ້ຫັ້ນ. ຈັກຄົນກິນນີ້ ຊິນະ? ບາຣ ກິນສອງຄົນ. ອໍ ກັບຜົວ? ຜົວໄປເອົາອາທິຂຸດມັນຢູ່ບ້ານຕຳຫຼວງ. ໄປຂຸດມັນຢູ່ບ້ານຕຳຫຼວງ. ໂອ້ ກ້ອຍໄກ່ເນາະ. ໄປຮັບຈ້າງບໍ່ ຫຼືໄປປູກຢູ່ພຸ້ນບໍ່? ເບິ່ນໄປຊ່ວຍນ້ອງ ໄປຊ່ອຍນ້ອງ. ອໍ ກິນສອງຄົນກັບລູກ. ລູກສາມ ເອົາໄປຂຸດມັນເນາະ. ອໍ ຄົນໜຶ່ງເອົາແທ້ຕັດຫຍິບສະຫວັນ ຕັດຫຍິບ. ລູກສາວບໍ່? ໂອ້ ລູກໃຫຍ່ແລ້ວ ລູກສາວຫະ? ໃຫຍ່ ເປັນສາວແລ້ວ. ໄປເຮັດ ໄປຕັດຫຍິບຢູ່ໂຮງງານຕັດຫຍິບ ຢູ່ສະຫວັນນະເຂດພຸ້ນ. ເນາະ ເອົາ ບາງເທື່ອລູກສາວລາວເຫັນກໍມີແນ່ໆ. ເຮົາຖ່າຍນະ ບາງເທື່ອລູກສາວເຈົ້າເຫັນກໍໄດ້. ໂອ້ ແມ່ເຮົາລະເຮັດກິນເດ້ ເພາະວ່າໄປຝາກເງິນມາທຸກເດືອນເນາະ. ຝາກເງິນໃຫ້ແມ່ໃຊ້. ອໍ ເກີຍໂອນປະ ເດືອນໜຶ່ງ 3 ລ້ານ ເດືອນໜຶ່ງ 3 ລ້ານ. ໂອ້ ກໍໄຄແດ່ລະເດ້. ຢູ່ເຮືອນເຮົາພັດບໍ່ໄດ້ໄປຫາເງິນຍາກ ຢູ່ບ້ານເຮົາເຫັນ. ນອກຈາກປູກມັນຕົ້ນ ມັນຕົ້ນລາຄາມັນລົງ. ລູກຜົວກະໄປປູກມັນຕົ້ນ ໄປເຮັດ ໄປລົກມັນຊ່ອຍນ້ອງ. ເຈົ້າຄົນບ້ານເລີ ບ້ານນີ້? ບ້ານໂລະ ບ້ານໂລະ. ອໍ ມາເອົາຜົວຢູ່ພີ້. ເຮົາບ້ານນາປອກ ບ້ານນາປອກ. ອໍ ບ້ານຕໍ່ໄປພຸ້ນ ໄປທາງພຸ້ນບໍ່? ບ້ານນາປອກ ເຈະຕະເທ. ອໍ ຄືເຊຫັ້ນ. ເຈະບ້ານຕະເທເກຫະ. ບ້ານກະຊອນ. ໂອ້ ມາເອົາຜົວຢູ່ພີ້. ເອົາຜົວບ້ານໂລະ. ມາເອົາຜົວຢູ່ບ້ານໂລະ. ຜູ້ຍິງທຸກຄົນນີ້ເມືອເຮືອນຜົວໝົດເນາະ. ຊ່ວຍກໍຢາກແງະໝາກແຊມເນາະ. ອໍ ຕະເບີນເອີດດົງເບີມ ບໍ່ໄດ້ຢູ່ເນາະ ບໍ່ໄດ້ຢູ່ລ້ຽງພໍ່ລ້ຽງແມ່. ເລົ່າເອີ້ນລ້ຽງພໍ່ລ້ຽງແມ່ຫັ້ນ. ຜູ້ໃດເປັນຜູ້ຊາຍລະຢູ່ລ້ຽງພໍ່ລ້ຽງແມ່ ເອົາເມຍມາເຮືອນ ເອົາເມຍມາເຮືອນລ້ຽງພໍ່ລ້ຽງແມ່. ຜູ້ຍິງລະເມືອເຮືອນຜົວໝົດ ເມືອລ້ຽງປູ່ລ້ຽງຍ່າ ປ່ຽນກັນເນາະ. ຜູ້ໃດບໍ່ ເຮືອນເລີບໍ່ມີຜູ້ຊາຍແລ້ວກະເຮັດວຽກຕອນເຖົ້າ. ເອົາ ຂອບໃຈຫຼາຍໆ. ຢູ່ແຕ່ເນຍແຫຼະນີ້. ມາແຕ່ສະໄດບໍ່ແຕ່ເນຍ ແຕ່ໂລ? ໃຊ່. ອໍ ມາແຕ່ໄຮ່ເນາະ. ໂລກມັນຕົ້ນ ຫຼືປົງ ທາງໄຮ່ເນາະ. ໂອ້ ເສົາດິນສູງ ເຂົາເຈົ້າເຮັດສູງໆ. ອັນນີ້ກໍເປັນເຮືອນທີ່ຖາວອນນະ ກໍຢູ່ຫຼາຍຄອບຄົວນະ ລົດໄຖສອງຄັນ. ອັນນີ້ຄືໝາຍເຖິງການເຮັດເສດຖະກິດຄອບຄົວນະ. ເຈົ້າກໍມີລາຍຮັບຫຼາຍເຕີບ ຜູ້ໃດມີທ່າແຮງກໍເຮັດເຮືອນໃຫຍ່ນະ ກຸ້ມຢູ່ກຸ້ມກິນທຸກຄົນນະ ຕ້ອງດີ້ນຮົນ. ກະສະຫຼຸບແລ້ວກໍຄືຜູ້ໃດດຸໝັ່ນນະແມ່ນໄດ້ທຸກຄົນ. ຜູ້ບາງຄົນກໍດຸຢູ່ ແຕ່ກຳລັງແຮງງານເຮົາມີຫຼາຍ ກໍຈະເປັນ ກໍຍັງທຸກຍາກປະໝອງຢູ່ທຸກຄົນເລີຍນະ. ຄືເຮົາເຫັນນັ້ນແຫຼະ ໄປແຕ່ລະໝູ່ບ້ານ ອັນນີ້ມັນເຮົາກຳນົດບໍ່ໄດ້ນະ. ຍາມແລງ ຕາເວັນຈະມືດແລ້ວທຸກຄົນເອີຍ. ອັນນີ້ຄືໃນແຕ່ກີ້ເຂົາເຈົ້າຂາຍນ້ຳມັນຢູ່ນີ້ ຍັງເຫັນອັນເຄື່ອງປ້ຳນ້ຳມັນ. ເຂດຊົນນະບົດສ່ວນຫຼາຍເຂົາຊື້ກອກນ້ຳມັນຕົວນີ້ແຫຼະຂາຍນະ ເປັນລິດເປັນລິດ. ຢູ່ບ້ານຂ້ອຍແຕ່ກີ້ ແຖວເມືອງຂ້ອຍກໍຍັງເຮັດໃນແບບນີ້ຄືເກົ່າ ຍັງຂາຍ ຍັງນິຍົມກັນໃຊ້ຢູ່. ຄືເຂົາຫໍ່ ໂປຫຍັງອັນນີ້? ໂປເປັນຫວັດ ເປັນຫວັດເປັນແຜຄັນ. ໂປຄົນເຮົານີ້ບໍ່? ເອີ. ໂອ້ ອັນນີ້ບໍ່ນ້ຳມັນ? ເອີ. ຕົ້ມລະມາອາບ. ເອີ ຕົ້ມໃຫ້ມັນແຊ່ ມັນອາບ ຈົມນ້ຳນີ້. ແຕ່ລະຂົມເນາະ ຕັ້ງເລີຍ. ຕັ້ງ. ສຸດຍອດຢູ່ຄືເຂົາຫໍ່ແຫຼະ. ຜູ້ບາງຄົນນະເປັນກະເພາະ ເປັນຜູ້ເລີ ຜູ້ເລີກິນໄດ້ນະ. ຢູ່ເມືອງໃຫຍ່ກໍມີຢູ່ ເຂົາຂາຍບໍ່ ເປັນມັດໆນີ້ ມີບໍ່ຢູ່ຕະຫຼາດ? ຫາຍາກເດ້. ໂອ້ ສ່ວນຫຼາຍມີແຕ່ເຫັນ. ເອີ. ຄືເຂົາຫໍ່ ບ້ານຂ້ອຍເອີ້ນຄືຂຸມ. ເອີ. ພາສາບ້ານເຈົ້າເອີ້ນຄືເພິ່ນເລີຍນີ້. ຄືຂົມເວີຍ. ເອີ ແມ່ນແລ້ວ. ສະມືຕັ້ງ. ຕັກ ວາຕັ້ງ. ສະວາຕັ້ງ. ວາ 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 ວາຕັ້ງ. ອໍ ຄືຕັ້ງເນາະ ຄືຂົມ. ອັນນີ້ເດ້ ເພິ່ນເລີຍນີ້. ເອີ ບໍ່ຈັກ ບໍ່ຮູ້ເລີຍນີ້ເດ້. ອໍ ເອົາມາປະສົມເຊື່ອກັນເນາະ. ພຸ້ນແຕ່ດອນທີ່ພຸ້ນ. ເອົາມາແຕ່ບ້ານດອນ. ເອີ. ເອີ ມາປະສົມເຊື່ອກັນເນາະ ເປັນຂີ້ຫິດ ເປັນຂີ້ຫິດ. ຄົນເຮົານີ້ເປັນຂີ້ຫິດ. ໂອ້ ແຕ່ວ່າເຮົາມີຮູ້ຈັກວ່າມີໄໝເພິ່ນເດ້ ເພິ່ນເອົາມາປະສົມກັນນະ. ຮູ້ແຕ່ວ່າຄືເຂົາຫໍ່ ເປັນຄືທີ່ຂົມ ລະມາຕົ້ມແຊ່ນ້ຳລະອາບ. ບໍ່ໄດ້ຕົ້ມເນາະ ແຊ່ເອົາເນາະ. ແຊ່ນ້ຳໃຫ້ມັນອອກເປັນສີໆນີ້ລະອາບ. ໃຫ້ລູກໃຫ້ຫຼານເພິ່ນເລີຍເປັນຂີ້ຫິດ ພະຍາດຂີ້ຫິດກະໂປກັນແບບພື້ນເມືອງເລີຍນະ. ບໍ່ໄດ້ຊື້ຢາມາແຕ່ຢາລັດຢາໂລງເຮົາມາຊື້ມາໂປ ມີແຕ່ໂປຢາພື້ນເມືອງ ເປັນຮາກໄມ້ສະໝຸນໄພທຸກຄົນ. ເອີ ນີ້ເຮືອນຊົງບູຮານ ຫຼັງນີ້ມຸງແປ້ນ ຫຼັງນີ້ແອ້ມແປ້ນ ມຸງດ້ວຍຫຍ້າຍັງມີ. ບັນຍາກາດງຽບສະຫງົບດີໃນຍາມແລງໆ ຢູ່ທີ່ບ້ານໂລະ. ໝູກິນນົມແຊວໆ ທຸກຄົນ. ເຮືອນເຂົາເຈົ້າກະຊ່ຳຊີ້ແຫຼະ. ຜູ້ບາງຄົນກະລຸຢູ່ນີ້ ພໍ່ແມ່ຢູ່ເຮືອນໃຫຍ່ ລຸຢູ່ເຮືອນຫຼັງນ້ອຍເນາະ ລຸນອນຢູ່ເຮືອນໂຄ ເພາະວ່າລູກເພີ ຜູ້ເປັນລູກເພີຕ້ອງໄດ້ໜຶ້ງເຂົ້າເປົ່າໄຟ. ຄວາມດຸໝັ່ນ ຖ້າວ່າບ້ານເລີ່ມມີໄມ້ຢາງບົງ ບໍ່ໄດ້ຮັບຈ້າງຖາກຢາງບົງ ກໍໄປຫາຟືນໄຮ່ມາຜ່າມານີ້ແຫຼະ. ມັນກະຄ່ອນຂ້າງດີ້ນຮົນແດ່ໜ້ອຍໜຶ່ງ. ໝູນີ້ຕ່ຳສຸດລາຄາກໍ 500,000 600,000 ກີບ ເຂົາເຈົ້າຈັ່ງຂາຍນະ. ເບິ່ງນັ້ນກຳລັງຖາກຢາງບົງແຊວຢູ່ພຸ້ນ ຖາກຈົນມືດຈົນບໍ່ເຫັນຮຸ່ງທຸກຄົນນະ ເພື່ອລ້ຽງຊີບ ເພື່ອສະດວກສະບາຍໃນການດັງຟືນດັງໄຟ. ເຮືອນຫຼັງນີ້ກໍເປັນອາຄານໜຶ່ງທີ່ໃຫຍ່. ແຕ່ວ່າໝົດໝູ່ບ້ານໂລະ ມີອາຄານເຮືອນຫຼັງນີ້ຫຼັງດຽວເທົ່ານັ້ນທີ່ມີຖານະພໍຢູ່ພໍກິນ ຫຼືວ່າເຖິງຂັ້ນວ່າ ມີເຖິງຂັ້ນວ່າລ່ຳລວຍ ກະຖານະຄ່ອນຂ້າງມີກວ່າໝູ່ແດ່. ຈະເປັນເຮືອນໃຫຍ່ເຮືອນກໍ່ ໂອ້ ເສົາດ້ານເທິງກໍຈະເປັນໜ້າ 30 ຊັງຕີແມັດນະ. ດ້ານລຸ່ມນັ້ນກໍເປັນເຮືອນເກາະ ເພິ່ນຈະກໍ່ດ້ວຍຊີມັງ ກໍ່ດ້ວຍປູນ ເທດ້ວຍ ກາງບ້ານກໍເທສະອາດງາມຕານະ. ບ້ານເຮົານີ້ຫາຍາກແລ້ວນີ້. ອັນນີ້ຈະເປັນໄມ້ແດງ ເສົາໄມ້ແດງ ສາມເສົາ ເຂົາເຈົ້າຊິເອົາມາເຮັດເຮືອນ. ຕາລາງເຮືອນນີ້ກໍມີຢູ່ເຕັມຕາລາງເຮືອນ ກຽມຊິປຸກສ້າງເຮືອນຫຼັງໃໝ່. ບ້ານເຮົານີ້ມີແຫຼະ ຫາຍາກເສົາໄມ້ແດງ. ສານແບບບ້ານໆ ທຸກຄົນ ແລະເຮືອນຄານແບບບູຮານ. ເຮົາມາໃນຊົນນະບົດ ເຮົາຍັງໄດ້ເຫັນວິຖີຊີວິດແບບດັ້ງເດີມ ດັ້ງເດີມ. ໜາວແລ້ວພາກັນຜິງໄຟເນາະ ໜຶ້ງສະແງດຫຶ. ໝົກມະຂາມພ້ອມບໍ່? ພາກັນຜິງໄຟ. ອ້າວ ບໍ່ຮູ້. ອຸ້ມລູກອຸ້ມເຕົ້າຜິງໄຟ ແຫ້ງອຸ້ຍ ແຫ້ງອຸ້ຍ. ກິດຈະກຳຍາມແລງທຸກຄົນເອີຍ. ຜູ້ບາງຄົນກະມາແຕ່ໄຮ່ແຕ່ສວນພຸ້ນ ເບິ່ງເຂົາເຈົ້າຟືນເນາະ ສ່ວນຫຼາຍກະເປັນຟືນໄຮ່ມາ ເຂົາເຈົ້າມາຜ່າ ຜ່າເພື່ອໃຫ້ມັນໜ້ອຍ ມັນຈະດັງງ່າຍ. ເປັນບ້ານກວ້າງຂວາງ. ໂຕນີ້ນີ້ ເຮືອນຫຼັງນ້ອຍໆນີ້ເປັນບ່ອນເຮັດຢູ່ເຮັດກິນຂອງເຂົາເຈົ້ານະນີ້. ຢູ່ພີ້ຈະເປັນເຮືອນໃຫຍ່ ເຮືອນໃຫຍ່ນີ້ຢູ່ພີ້. ຫຼັງນ້ອຍໆນີ້ແມ່ນເຮັດຢູ່ເຮັດກິນຢູ່ນີ້ ໜຶ້ງເຂົ້າໜຶ້ງນ້ຳຢູ່ນີ້. ບາງເທື່ອກະຈະເປັນເຮືອນຄົວຂອງຫຼັງນັ້ນ ຫຼັງນ້ອຍໆທີ່ຢູ່ສວນ. ຕາຈ້າບໍ່? ຕາຈ້າ. ລະແວະມານາຍ. ອໍ ຂັ້ນຕອນປອກເປືອກມັນ ອິດນົວເລີຍ ປອກເປືອກມັນເນາະ ອິດດາຫັ້ນເນາະ. ເກາະຄໍກັບກະລໍບໍ່? ແກງແຕ່ມັນເລີຍ. ອໍ ບໍ່ມີກະລໍເນາະ ແກງແຕ່ມະໝີ່. ຖ້າເຮົາໄດ້ກະດູກກະດຽວມາແຕ່ຕະຫຼາດນີ້ ເຮົາກໍຈະແກງເຊີ ມັນຈະແຊບນະ. ເຮົາກໍເຄີຍກິນ ສ່ວນຫຼາຍເຮົາໄປບຸນບັ້ງໄຟ ບຸນພະເວດ ແຕ່ລະໝູ່ບ້ານເຜົ່າຜູ້ໄທ ເຮົາຈະໄດ້ກິນແກງມະໝີ່ເຊີກະດູກ. ເບິ່ງນີ້ຕຳເຂົ້າແຊວໆຢູ່ເບິ່ງ ດົງຕ້ວຍແດ່ເນາະ. ອໍ ເຄາະໄກ່ ເຈ້ມຕ້ວຍອ້າຍ ເບິດກໍໂຕ. ເຂົາເຈົ້າກໍກ່າຍຄັນໄດເຮີຈະດີໄດ້ ໄກ່ເຍີຈະຂຶ້ນນອນຢູ່ເຄາະຢູ່ເທິງ ແບບດຽວກໍເຮືອນຄົນເລີຍ ເຄາະໄກ່. ຄ່ຳມາແລ້ວກໍບິນເຮືອນມັນ ເຮົາເຄາະມັນເອງເລີຍ. ໄກ່ນ້ອຍຈະເຮົາຕຸ້ມ. ໂອ້ ໜ້າບ້ານເຂົາເຈົ້າສະອາດງາມ ເຂົາເສຍຫຍ້າເສຍປະລຶບແກນເຕີດນີ້. ສານເພີເລີນັ້ນ ສານຕະວິງບໍ່? ສາກະດົງຟັດ ອຸ້ມຊະລໍ ອໍ ເຫັນຫຸງຢູ່ເນາະ ມືດແລ້ວ. ຜູ້ຊາຍຕ້ອງໄດ້ຖາງອຸປະກອນ ສານອຸປະກອນຕ່າງໆ ເພື່ອສະດວກສະບາຍໃນການຕຳເຂົ້າຕຳນ້ຳ. ຫຼິ້ນແຊວໆຢູ່ເບິ່ງ. ອັນນີ້ກໍຈະມີກີ່ ບ້ານສວນ. ມາແຕ່ໄຮ່ແຕ່ສວນ ແລ້ວກໍຕຳເຂົ້າຍາມແລງໆເນາະ. ລູກສາວເບິດບໍ່ນີ້? ສາວນີ້. ອໍ ຮະ ຈັກຄົນຜູ້ສາວນະ? ສອງ. ແມ່ ກະມູນເນາະ. ກະມູນ. ໂອ້ ນີ້ ເກັ່ງເລີຍຜູ້ສາວຕຳເຂົ້ານີ້. ຮະ ຢ່າພາໄປ. ປົບແລ້ວ ກະມູນປົບແລ້ວ. ຍັງຜູ້ໜຶ່ງນີ້ ຕຶ້ມ ຕຶ້ມ ສຽງໝາເຫົ່າໝາຫອນແຊວໆຢູ່. ເອົາ ເຮົາກີ້ແລ້ວ ຕຳຫຸບາດນີ້ ຕ້ານເຊັນແລ້ວ ເຮົາໄປເນີ. ຕຳສອງສະ. ຢູ່ຫັ້ນບໍ່ເຮືອນກະມູນ ດົງກະມູນພີ່ນ້ອງ. ອໍ ເອີ ຢອງ. ອາຢອງລະຄືບໍ່ມີເສື້ອກັນໜາວ. ໂອ້ ບໍ່ມີເສື້ອກັນໜາວ. ບໍ່ມີເສື້ອກັນໜາວນີ້. ໜາວ ໜາວເນາະ ຍາມນີ້ຍັງໜາວຢູ່ເນາະ. ໜາວ ເມືອງນອງນີ້ເນາະ. ລູກໆຫຼານໆກໍຍັງໜາວນີ້. ໂອ້ ໜາວ ແຖວຫົວໂລ້ນກໍມີ. ໃສ ແຖວຫົວໂລ້ນ ພຸ້ນ ບໍ່ເຢັນບໍ່? ແຖວຫົວໂລ້ນໆກໍມີເນາະ. ແມ່ຕູ້ມັນກໍນັ່ງຜິງໄຟແຫຼະ. ບັນຍາກາດ ນ້ຳໃສ ບາງຄົນກໍໄປໂຍກເອົານ້ຳບາດານນະ ແຕ່ໂຊນໜຶ່ງກໍຍັງມີນ້ຳອັນນີ້ແລ້ວກໍມີ. ນຸ່ງເສື້ອນີ້ບໍ່ໄດ້ໜາວ. ຄັນແກ້ໃຫ້ແມ່ ອັນນີ້ຄືນ້ຳບາດານ ນ້ຳໃສຂອງຊາວບ້ານ. ບໍ່ມີໂຕດຽວນີ້ ມີມາແຕ່ອັນນັ້ນ. ນີ້ກໍເປັນເຮືອນຄູ່ແຝດນີ້ ແບບເຮືອນຜູ້ໄທແບບໂບຮານເຮົາ. ເອົາແລ້ວເນາະ. ເອົາ ຕາເວັນຕົກດິນແລ້ວທຸກຄົນເອີຍ ມືດແລ້ວ. ທີມງານ ຂ້ອຍກັບທີມງານກໍຊິໄດ້ອຳລາພາຈາກພໍ່ແມ່ພີ່ນ້ອງໄປກ່ອນ ຊິໄດ້ເດີນທາງເມືອພັກຢູ່ເຮືອນບ່າວຕຸກວິຖີລາວນະ. ຂໍມົກຂອບໃຈທຸກຄົນທີ່ໄດ້ເຂົ້າມາຕິດຕາມຮັບຊົມ ແລະກໍເປັນກຳລັງໃຈໃຫ້ບ່າວສີຫອມໄດ້ໄປຖ່າຍຄລິບ ໄປຖ່າຍທອດວິຖີຊີວິດຢູ່ຕາມໝູ່ບ້ານຊົນນະບົດ ໝູ່ບ້ານຕ່າງໆນະ. ຊ່ວງນີ້ກະດົນໆແລ້ວທີ່ບໍ່ໄດ້ໄປຮ່ວມທີມກັບທີມງານເຮົານະ. ເອົາ ເດີນທາງກັບກ່ອນທຸກຄົນ ຢູ່ດີມີແຮງ ລ່ຳລວຍທຸກຄົນ ໄປກ່ອນ ບາຍບາຍ.